າຍດີ ສະບາຍດີ FC ໝົດທຸກຜູ້ທຸກຄົນເນາະ. ຫຼັງຈາກທີ່ດານ້ອຍຫາຍໜ້າຫາຍຕາໄປດົນເນາະ, ດຽວນີ້ດານ້ອຍກັບມາເປີດຮ້ານຄືນແລ້ວເດີທຸກໆຄົນ. ນີ້ ຍັງບໍ່ໄດ້ປ່ຽນຊື່ໃໝ່ເທື່ອເນາະ, ດານ້ອຍປ່ຽນຊື່ມາເປັນສວນອາຫານວັງລາຊາ ຫຼືວ່າພອຍພາລິນເກົ່າເຮົານັ້ນເອງເນາະ. ມື້ນີ້ກະເປັນມື້ສຳຄັນອີກມື້ໜຶ່ງ ເປັນມື້ວັນທີ 8 ເດືອນ 3 ເປັນວັນແມ່ ວັນແມ່ຍິງແຫ່ງຊາດ ຄົບຮອບ 115 ປີເນາະທຸກຄົນ. ນີ້ເປັນວັນແມ່ ກໍຂໍໃຫ້ແມ່ໝົດທຸກຄົນ ແມ່ຍິງລາວໝົດທຸກຄົນ ສຸຂະພາບແຂງແຮງເນາະ, ມີແຕ່ສິ່ງດີໆເຂົ້າມາ ສຸກສົມຫວັງໃນທຸກດ້ານ ໃນດ້ານການເງິນການງານ ຫຼື ອັນໃດກໍໃຫ້ປະສົບຄວາມສຳເລັດໝົດທຸກສິ່ງທຸກຢ່າງເນາະ. ສຳຄັນກໍແມ່ນແມ່ຂອງແມ່ດານ້ອຍ ແມ່ ແລ້ວກະພີ່ນ້ອງຮັກແພງເຮົາໝົດທຸກຜູ້ທຸກຄົນ ແມ່ຍິງລາວໝົດທົ່ວປະເທດເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ. ມື້ນີ້ກະກົງກັບວັນເສົາ ລູກຄ້າທ່ານໃດທີ່ວ່າບໍ່ຮູ້ວ່າຊິໄປຫຼິ້ນໄປທ່ຽວໃສກໍມາເດີ ສວນອາຫານວັງລາຊາ ຫຼື ພອຍພາລິນເຮົາ ຍິນດີຕ້ອນຮັບ. ນີ້ກໍຕື່ນເອົາເຊົ້າໜ້ອຍໜຶ່ງ ພານ້ອງໆເພິ່ນຫ້າງຫາກະກຽມ ຕຽມຮ້ານ ຕຽມຮັບລູກຄ້າເນາະ. ແລ້ວກໍຈະມີໜ້າຮ້ານນີ້ ກໍຈະເອົາມີນ້ຳແດງນ້ຳຂຽວອີ່ຫຍັງມາບູຊາສິ່ງສັກສິດທັງຫຼາຍເນາະ ໃຫ້ເພິ່ນຄອຍປົກປັກຮັກສົມຮັກສາເຮືອນຊານ ສວນອາຫານ ໃຫ້ດຶງແຂກດຶງຄົນມາຫຼາຍໆ ທຸກຄົນ. ອັນໃດກໍຍັງ ບາງບ່ອນກໍຍັງບໍ່ໄດ້ປົວແປງໄປເນາະ, ບາງບ່ອນກໍ ດານ້ອຍກໍປັບປຸງໃໝ່ ບາງຈຸດບາງຫຍັງກໍຄ່ອຍໆເລີ່ມໄປເທື່ອລະໜ້ອຍເນາະທຸກຄົນ. ຈະມີເຂົ້າມີຫຍັງມາໃຫ້ເພິ່ນແຕ່ລະເຊົ້າເນາະ, ເພິ່ນໄດ້ຢູ່ໄດ້ກິນນຳເຮົາ ເພິ່ນກໍຄ່ອຍໆປົກປັກຮັກສົມຮັກສາຊ່ວຍເຮົາ ໃຫ້ດຶງແຂກດຶງຄົນເນາະ ໃຫ້ໂຊກໃຫ້ລາບເຮົາ. ນີ້ ແຕ່ລະບ່ອນ ດຽວດານ້ອຍຈະໄປຖ່າຍນ້ອງໆເພິ່ນກຽມເຄື່ອງ ນ້ອງໆເພິ່ນອະນາໄມຫຍັງແຕ່ລະຈຸດເນາະ. ດຽວດານ້ອຍຊິໄປຖ່າຍບັນຍາກາດໃຫ້ເບິ່ງເດີ ມື້ນີ້ເດີ. ນີ້ເສື້ອ ນີ້ເສື້ອສວນອາຫານເຮົາເນາະ. ນີ້ສວນອາຫານວັງລາຊາ ພອຍພາລິນ ເບີໂທຕິດຕໍ່ເດີ ໂທໄດ້ ວັອດແອັບໄດ້ ສອງເບີເລີຍ. ນີ້ ອັນນີ້ເພິ່ນກະມາລ້າງຜັກລ້າງຫຍັງຊ່ວຍກັນເນາະ ຫຼາຍໆຄົນ. ແມ່ຄົວໃຫຍ່ເຮົາ ສະບາຍດີນ້ອງດົມ. ສະບາຍດີ. ເຮັດຫຍັງກິນມື້ນີ້? ກະເພົາໝູສັບ. ໝູຈັກໂລ? 5 ໂລ. ແມ່ນ. ກະເພົາໝູສັບເນາະ. ແມ່ນ. ເຮົາກະຊິຫຍຸ້ງໆແດ່ເດີມື້ນີ້ນະ. ແມ່ນ. ຕຽມເຄື່ອງໃສ່ວັນທີ 8. ແມ່ນ. ບໍລິການຊ້າກໍຂໍໂທດນຳເນາະ ເພາະວ່າເຮົາກໍຫາແຕ່ມາເປີດຮ້ານໃໝ່ແດ່ ອັນໃດກໍຍັງບໍ່ລົງໂຕ. ເອົາແມ່ອຸດໜູນໄປເດີ. ວັນແມ່ຍິງມື້ນີ້ກໍເປັນມື້ສຳຄັນອີກມື້ໜຶ່ງ. ກະເພົາໝູສັບເຮົາ ອັນນ່າ ໝໍ້ກະທະເຮົາກັບໝໍ້ໃຫຍ່ໆເລີຍ. ຮັບໄດ້ 50 ຄົນ. ຮັບໄດ້ 50 ຄົນ. ມື້ນີ້ພະນັກງານທັງໃນຄົວທັງນອກກໍປະມານ 30 ກວ່ານີ້ແຫຼະເນາະ ມາຊ່ອຍກັນຮັບພະນັກງານເສົາອາທິດຫຍັງຕື່ມ. ນ້ອງໆເພິ່ນກໍ ອາຫານແຕ່ລະມື້ກໍຊິປ່ຽນກັນໄປເນາະ. ພຸ້ນນະ ໝໍ້ໃຫຍ່ໆເລີຍທຸກຄົນ. ປາຄາບເຮົາກໍລອຍຢູ່ເນາະທຸກຄົນ. ນີ້ ດອກໄມ້ກໍກຳລັງຊິບານເນາະ. ໂອ້ ມື້ນີ້ອາກາດດີໆເລີຍ ເໝາະເຈາະເລີຍເນາະ ກັບການມານັ່ງຫຼິ້ນນັ່ງທ່ຽວ. ເຊີນເດີ ສວນອາຫານວັງລາຊາ ຍິນດີຕ້ອນຮັບ. ດຽວໃຫ້ເຫັນນ້ອງໆເພິ່ນໄປເກືອປາ. ນ້ອງໆເພິ່ນກໍຊ່ວຍກັນເກືອປາ. ເຮົາລ້ຽງແລ້ວເຮົາກໍຕ້ອງໄດ້ເກືອພ້ອມເນາະ. ປາຄາບຫຼາຍໆເລີຍ. ພາລູກພາຄອບຄົວ ຄົນຮັກຄົນຮູ້ໃຈມາເດີ ມາເກືອປາ. ດື່ມດ່ຳກັບບັນຍາກາດດີໆແບບນີ້. ດຽວຕອນສວຍຈະມີອາຫານອີ່ຫຍັງ ອາຫານລູກຄ້າສັ່ງ ດານ້ອຍກໍຊິຖ່າຍຣີວິວອາຫານເນາະ. ຊິກເນເຈີຂອງຮ້ານເຮົາກໍຈະເປັນຊອຍຈຸ. ບັນຍາກາດດີໆແບບນີ້ເນາະ ຢ່າລືມມາອຸດໜູນກັນໄດ້. ຊ່ວຍກັນຄົນລະໄມ້ຄົນລະມືເນາະ ຕຽມຈັດໂຕະຈັດຕັ່ງ. ມີຫ້ອງແອໄວ້ຄອຍບໍລິການເດີ. ຫ້ອງແອເຮົາກໍໄຂຜ້າກັ້ງອອກແດ່ເດີ. ມື້ຄືນນີ້ສີດຍຸງໄວ້ແລ້ວບໍ? ຂາຍຜ້າກັ້ງອອກໄວ້ແດ່. ຫ້ອງແອໂຊນ VIP ເຮົາເນາະທຸກຄົນ. ນີ້ຈະເປັນໂຊຟາ ມີໂຊຟານີ້ ໄດ້ເຫັນວິວບັນຍາກາດທາງນອກນຳເນາະ. ມີລຳໂພງໃຫ້ພ້ອມທຸກຕູບ. ນີ້ເຮົາຈະເຫັນວິວທາງນອກຮ້ານນຳເນາະ. ວິວໂຄດໄດ້ ບັນຍາກາດດີໆແບບນີ້ຕ້ອງມາແລ້ວ ສວນອາຫານວັງລາຊາເນາະທຸກຄົນ. ປີ້ງໄກ່ ປີ້ງໄກ່ເຂົ້າສວນກວາງ ນີ້ເຮົາກໍປີ້ງໃຫ້ລູກຄ້າໃໝ່ໆສົດໆເລີຍເດີ. ຢ່າລືມມາອຸດໜູນກັນໄດ້ ສູດເກົ່າ. ຜູ້ໃດທີ່ວ່າເຄີຍຈິມໄກ່ຍ່າງເຂົ້າສວນກວາງສູດກ່ອນເນາະ ຮັບປະກັນເລີຍວ່າລົດຊາດຄືເກົ່າແນ່ນອນເນາະທຸກຄົນ. ປີ້ງໃໝ່ໆ ເຕົາກໍເປັນເຕົາສະແຕນເລດພິເສດເລີຍເນາະ. ເມນູລູກຄ້າສັ່ງນີ້ ກ້ອຍປານ້ຳຂອງທຸກຄົນ. ນີ້ປາເຄິງ ຮັບປະກັນເລີຍວ່າຮ້ານດານ້ອຍໃຊ້ປາເຄິງເນາະ. ອັນນີ້ແມ່ນທອດໜັງ ທອດໜັງ ແຈ່ວປາແດກ ເຂັ້ມຂຸ້ນແຊບໆເນາະ ພ້ອມເສີບໃຫ້ລູກຄ້າເລີຍ. ອັນນີ້ກໍຈະເປັນກຸ້ງໃສ່ນ້ຳປາເນາະ ເຮົາຈະຫ້າງໄວ້ແນວນີ້ເລີຍ. ລູກຄ້າສັ່ງມາປຶບ ແຄ່ຕັກນ້ຳຈິ້ມຊີຟູດນີ້ລາດເລີຍ ແລ້ວ ແລ້ວເນາະ. ນີ້ ໜ້າຕາສີສັນເປັນແນວໃດລູກຄ້າ? ເປັນຕາແຊບຢູ່ບໍ່ເນາະ? ນີ້ນ້ອງໆເພິ່ນກໍຫ້າງຜັກຫ້າງຫຍັງເນາະ. ດານ້ອຍກໍຖ່າຍບັນຍາກາດອ້ອມຮ້ານໃນຄົວ ມື້ນີ້ຫ້າງຫາກະກຽມອາຫານປະເພດໃດໃຫ້ FC ໄດ້ເບິ່ງກັນ. ຢ່າລືມຢ່າງດຽວມາອຸດໜູນກັນແດ່ເດີ. ເມນູນີ້ແມ່ນປີ້ງໄກ່ເຂົ້າສວນກວາງເນາະທຸກຄົນ. ພ້ອມເສີບ ພ້ອມເສີບ. ເສີບເອງເລີຍບໍ່ມື້ນີ້? ອີກເມນູໜຶ່ງເນາະລູກຄ້າ ຊິກເນເຈີຂອງຮ້ານເຮົາແມ່ນແກງໜໍ່ໄມ້ເນາະ ແກງໜໍ່ໄມ້ ເປັນອາຫານລາວ ສູດຂອງຮ້ານເຮົາເອງເລີຍ. ຫອມ. ລູກຄ້າສາມາດສັ່ງໄດ້ ໃສ່ຜັກຂະກໍໄດ້ເນາະ ໃສ່ຜັກກະແຍງກໍໄດ້ ແຕ່ເອົາທີ່ແບບລູກຄ້າມັກເລີຍ ສັ່ງນຳນ້ອງໆເພິ່ນໄດ້ເລີຍເນາະ. ນີ້ອີກເມນູໜຶ່ງເນາະ ຕຳຖາດເນາະທຸກຄົນ ຕຳຖາດ ສັ່ງໄດ້ເດີ ສັ່ງໄດ້ເດີ ນ້ອງໆເພິ່ນພ້ອມເສີບໃຫ້ເລີຍເນາະ. ໄປເສີບໃຫ້ລູກຄ້າເລີຍ. ສວນອາຫານວັງລາຊາເນາະ. ນີ້ເນາະທຸກຄົນ ລູກຄ້າເພິ່ນສັ່ງໝູປິ່ນ ເຮົາກໍປິ່ນໃຫ້ໃໝ່ໆສົດໆເລີຍເນາະ. ລູກຄ້າທ່ານໃດທີ່ວ່າສົນໃຈເນາະ ສາມາດສັ່ງໄດ້ 1 ຊົ່ວໂມງເຄິ່ງ 1 ຊົ່ວໂມງກວ່ານີ້ກໍໄດ້ກິນແລ້ວເນາະ. ນີ້ເບິ່ງໆ ເພິ່ນທາ ມັນທາເນາະ ທານ້ຳມັນໃຫ້ແບບໜັງກອບໆ. ນີ້ພຸ້ນນະ ມີປີ້ງໄກ່ນຳ ປີ້ງໄກ່ກະນີ້ ມື້ນີ້ກໍອອກໄປລະ 10 ປາຍໂຕ 20 ກວ່າໂຕເນາະ. ພຸ້ນນະ ໝູປິ່ນເດີ ໝູປິ່ນ. ສົນໃຈລູກຄ້າສາມາດສັ່ງໄດ້ເດີ ສົນໃຈນະ. ນີ້ ວັນນີ້ລູກຄ້າກໍທະຍອຍເຂົ້າມາ ວັນທີ 8 ເດືອນ 3 ແດ່ ກະລູກຄ້າຖືວ່າເຕັມເນາະມື້ນີ້ເນາະທຸກຄົນ. ລູກຄ້າທ່ຽວອອກທ່ຽວເຂົ້າແດ່ເນາະ. ໃຜຢາກນັ່ງເປັນໂຕະແຄມປິ້ງຢູ່ເທິງນີ້ກໍ ໂຊນເທິງນີ້ກໍໄດ້ເນາະ. ໃຜມັກໂຊນໃດກໍສາມາດຈອງຕູບໄດ້ເລີຍເດີ. ຈອງຕູບນຳອັນດານ້ອຍໄດ້ເນາະ. ນີ້ເນາະ ເຮົາທານ້ຳຈິ້ມນ້ຳໝັກເຮົານີ້ ໃຫ້ເຂັ້ມຂຸ້ນເນາະທຸກຄົນ. ນີ້ສູດຂອງທາງຮ້ານເອງເດີ. ມາ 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 ທຸກຄົນ ໝູປິ່ນສູດສວນອາຫານວັງລາຊາເນາະ. ຕົກມາຄ່ອຍຄ່ຳຍາມແລງເນາະທຸກຄົນ. ນີ້ບັນຍາກາດນະ ບັນຍາກາດແບບນີ້ເນາະ. ຕ້ອງມາຫຼິ້ນມາທ່ຽວເດີ ສວນອາຫານວັງລາຊາ ຫຼື ຟອດລິງຂອງເຮົາ. ດານ້ອຍກຳລັງພານ້ອງໆເພິ່ນກຳລັງຈະຕົບແຕ່ງໄປເທື່ອລະແບບ ເທື່ອລະໜ້ອຍ ເທື່ອລະໜ້ອຍເນາະ. ນີ້ ມາອຸດໜູນກັນແດ່ເດີ FC ທຸກໆຄົນ. ບັນຍາກາດໂຄດດີໂຄດໄດ້ເລີຍ. ເມນູນີ້ຊິກເນເຈີຂອງຮ້ານເຮົາເນາະ. ຫອຍນາງລົມຊົງເຄື່ອງເນາະ. ດຽວຊິເອົາໄປແຖມໃຫ້ແມ່ຕູ້ແພງກັບຕູ້ວອນເນາະ ໄດ້ກິນກັນ ໄດ້ຊິມ. ດຽວໄປໃຫ້ຕູ້ແພງຕູ້ວອນຊິມໃຫ້ດານ້ອຍເບິ່ງເນາະວ່າ ເມນູນີ້ນີ້ຈະແຊບເຖິງໃຈບໍ່ເນາະທຸກຄົນ. ດຽວໄປຊິມເດີ ນີ້ພຸ້ນນະ ເບິ່ງໆ ຕາແຊບເລີຍ ນ້ຳລາຍໄຫຼເນາະ. ນີ້ມີສອງຈານເລີຍ. ໄປ ດຽວໄປເສີບກັນເນາະ. ນີ້ ເຮົາມາເສີບໃຫ້ຕູ້ແພງກັບຕູ້ວອນເນາະ. ສຸກສັນວັນແມ່ ເພາະວ່າເພິ່ນວ່າເພິ່ນຢາກກິນຫອຍນາງລົມ ດານ້ອຍກໍເລີຍຈັດໄປໃຫ້ເພິ່ນເລີຍເນາະ. ແມ່ລູກມາ ນີ້ ເອື້ອຍດາວດິນກໍຊິມນຳກັນ. ເອື້ອຍດາວດິນເດີ ໃຫ້ກຽດມາເປັນພຣີເຊັນເຕີໃຫ້ເດີມື້ນີ້ເດີ. ດາວດິນມາ ດານ້ອຍໄປເອົາຫອຍ ອັນນີ້ຕ້ອງເອົາແຈ່ວ ເອົາກິນ ຂອບໃຈຫຼາຍໆເດີ ໂຊກລາບເຮັງໆ ເອົາບ່ວງມາ ເອົາບ່ວງມາ ນີ້ໆ ບ່ວງ ອັນນີ້ ເປັນຈັ່ງໃດ ແຈ່ວສົ້ມນະ. ອໍ ແມ່ບໍ່ກິນ ບໍ່ເຄີຍກິນ ແມ່ບໍ່ກິນກໍບໍ່ ກໍຊິກິນວ່າຊັ້ນ. ຂອບໃຈນຳດາ ເອົາມາທາງນີ້ບໍ່ ໄປທາງໃດນີ້ ເອົາກິນໄປທາງໃດນີ້. ດານ້ອຍເພິ່ນເອົາຫອຍນາງລົມມາສູ່ພວກແມ່ໆກິນ. ຂອບໃຈ ລູກຈະເລີນເດີ ລູກຈະເລີນ ຈະເລີນ ຈະເລີນຮຸ່ງເຮືອງເດີ ຊື້ຖືກຂາຍແພງ ຊື້ຖືກຂາຍແພງ ຂາຍໜ້ອຍໃຫ້ໄດ້ເງິນຫຼາຍ. ເອົາດາວນີ້ ເມນູນີ້ກໍເປັນເມນູຊິກເນເຈີຂອງຮ້ານເຮົາແມ່ໆທຸກຄົນ. ເອົາ ບໍ່ເຄີຍກິນກໍຊິກິນເດີນະ. ບໍ່ເຄີຍກິນກໍຊິກິນ. ນີ້ ໂອ້ ແຊບ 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 ແຊບ. ດາວດິນຈັບໄວ້ ດາວດິນຈັບ ເອີ ດາວດິນ ມາ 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 ຈັບ ໄປອັນເປັນພຣີເຊັນເຕີເພິ່ນແດ່. ໜຶ່ງ ສອງ ສາມ. ດາວດິນ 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 ຂອງໂປດເດີນີ້ເດີ. ໂອ້ ແຊບເນາະ ສຸດຍອດເດີສາວ. ໃຫ້ດາວດິນຊິມ ບໍ່ຄາວເນາະ. ຂອງໂປດເດີ ຂອງມັກ. ໄຊຍາເພັງ ດາວດິນເພິ່ນມາອວຍພອນຈຸແມ່. ໂອເຄ ມາຊິມກັນເດີ. ເຈົ້າຂອງສຽງເພງໝໍໜຶ່ງ ເຈົ້າຂອງສຽງເພງ ເຈົ້າຂອງສຽງເພງຫຍັງອ້າຍ? ໝໍໜຶ່ງຮ້ອງ ຝາກລົມໄປດົມແກ້ມ ກໍມີໄດ້ ຝາກລົມໄປດົມແກ້ມ. ເຈົ້າຂອງສຽງເພງເອີ້ນອ້າຍໃສ່ໝໍໜຶ່ງເຂົ້າ. ໂດຍ ຕົວໃຫຍ່ແບບເຕັມປາກເລີຍ. ເອົາ ສົດຢູ່ບໍ່? ແຊບຫຼາຍ ແຊບຫຼາຍ ແຊບ ໂອເຄ. ດານ້ອຍຫາກະເລີ່ມເປີດຮ້ານໃໝ່ເນາະ ໃຜກາຍໄປກາຍມາ ຢ່າລືມມາແວ່ອຸດໜູນດານ້ອຍແດ່ເດີ. ຄລິບນີ້ກໍຈະເອົາໄວ້ສ່ຳນີ້ເນາະ ດຽວຂໍລາໄປກ່ອນ ສະບາຍດີ ບາຍບາຍ.